ຕັດເສື້ອຫຍັງນະ? ເສື້ອຟາມາລີ ເສື້ອຟາມາລີວ່າຊັ້ນເດ. ໂອ້ໂຫ ບ້ານເຮົາເອີ້ນສັບປະລີເນາະ. ແຕ່ແມ່ແກ້ວພັດລຶ້ງຟາມາລີພີ່ນ້ອງນະ. ມື້ນີ້ນັກຮຽນມາຜູ້ດຽວພີ່ນ້ອງ ເພາະວ່ານັກຮຽນໄປຮັບອີ່ຫຍັງເກາະ ໄປຮັບອັນນ່າ ໃບອີ່ຫຍັງເກາະວ່າ ໃບຢັ້ງຢືນ ໃບຢັ້ງຢືນເພິ່ນຮຽນຈົບປະລິນຍາຕີວ່າຊັ້ນເດພີ່ນ້ອງ. ເນາະ ໃນການສອນຂອງແມ່ແກ້ວກະຈະປະມານນີ້ແຫຼະທຸກຄົນເນາະ ສອນຫຼັກສູດເບິດແລ້ວ ໃນການບວກລົບຄູນຫານ ໃນການແຕ້ມເນາະ ເປັນໃນການຄິດໄລ່ເຊືອກວັດອີ່ຫຍັງຕ່າງໆ ທັງໝົດເປັນແລ້ວ. ແລ້ວກະນີ້ກະຈະປະມານນີ້ເນາະ ໃຫ້ນັກຮຽນຊື້ແພມາ ແລ້ວກໍປູເນາະ ປູແລ້ວກໍຕັດ ຕັດແບບຊີ້ແຫຼະເນາະ ຕັດ ຕອນນີ້ກຳລັງຕັດເສື້ອຟາມາລີເນາະ. ໂດຍ. ເສື້ອຟາມາລີເນາະ ຟາມາລີນັ້ນເອງທຸກຄົນເນາະ. ຈັກໜ້ອຍກໍຈະເປັນເສື້ອແວັດເນາະ ຈັກໜ້ອຍແມ່ແກ້ວກໍຈະໄດ້ສອນເສື້ອແວັດເນາະທຸກຄົນເນາະ. ທີ່ແມ່ແກ້ວສອນກໍປະມານນີ້ ສອນແບບຈັບມືທຳເລີຍທຸກຄົນເນາະ ສອນແບບ ເຂົາເອີ້ນວ່າສອນແບບເປັນໄວຫັ້ນນະເນາະ ເປັນໄວ ສອນເລັ່ງລັດເປັນໄວເນາະ ຈັບມືທຳແທ້ໆເນາະ. ຄັນເຮົາຮຽນໃນອອນລາຍນີ້ມັນຈະເປັນຍາກເນາະ ຖ້າຜູ້ໃດທີ່ບໍ່ມີຄວາມຊົງຈຳທີ່ໜັກແໜ້ນແທ້ນີ້ ມັນຈະຈື່ຍາກທີ່ສຸດເລີຍເນາະ ບັດລົງຕົວຈິງບໍ່ເປັນ. ອັນນີ້ຄືແບບມາຮຽນແບບສອນ ຢືນສອນເລີຍ ແບບຈັບມືເລີຍນະ ທຸກຄົນຈັບມືທຳເລີຍເນາະ ບອກສອນວ່າ ໂຕນີ້ເປັນແບບນີ້ ໂຕນີ້ເປັນແບບນີ້ຊີ້ນະທຸກຄົນເນາະ. ຝາກເດີທຸກຄົນເດີ ຖ້າຜູ້ໃດຢາກໄດ້ຄວາມຮູ້ຟຣີ ຢ່າລືມກົດຕິດຕາມຊ່ອງຢູທູບແມ່ແກ້ວເດີເນາະ ຮັບສອນຕັດຫຍິບທຸກຄົນ ຝາກກົດຕິດຕາມເດີ ຊ່ອງຢູທູບໃໝ່ທຸກຄົນ.